ຕະລຸ້ນເກະບໍ່? ກໍໄປຕະລຸ້ນແນວໃດ? ລອງເທົ່າໃດ? ມາກໍລອງເທົ່າລຸ້ນແນວໃດ? 4 ແມັດ 4 ແມັດແນວໃດ? ກຣຸງທີ່ໃນຄືເລີຍ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບອີກມື້ນີ້ເນາະ ພີ່ນ້ອງ ກໍມາພໍ້ກັບບ່າວບຸນຄົງຄືເກົ່າ ພີ່ນ້ອງເນາະ. ມື້ນີ້ກໍມາບ້ານທາງນ້ອງໃຈເນາະ ມີຜູ້ໃຫຍ່ທ່ານໜຶ່ງເນາະ ເພິ່ນຝາກເງິນມາ ໂອນເງິນມາໃຫ້ບ່າວບຸນຄົງເນາະ ເປັນສະພານບຸນໃຫ້ ຈຳນວນ 1000 ເນາະ 1000 ບາດ. ບ່າວບຸນຄົງກະເພິ່ນໃຫ້ຊື້ເຂົ້າຊື້ນ້ຳນີ້ແຫຼະເນາະ ແລ້ວກະມີແພບັດເນາະ ບ່າວບຸນຄົງເອົາມາ ແພບັດບ່າວບຸນຄົງນີ້ແຫຼະເນາະ ກະຍັງໃໝ່ຢູ່ ໃຊ້ຫາກະເທື່ອດຽວ ໃຊ້ ກໍເລີຍເຫັນເພິ່ນແກ້ໄຂເບື້ອງຕົ້ນກ່ອນເນາະ ພີ່ນ້ອງ ອີ່ຕົນເພິ່ນ ຄອບຄົວເພິ່ນ ອ້າຍເພິ່ນກະຢູ່ກຸງເທບເນາະ ມະຫານະຄອນນີ້ແຫຼະ ຢູ່ກຸງເທບ ເພິ່ນກະຊື່ບາເລນເນາະ ອ້າຍບາເລນເນາະ. ເອົາ ຈັ່ງໃດກະຂອບບຸນຂອບຄຸນທາງອ້າຍບາເລນເດີເນາະ ທີ່ຊ່ອຍຄອບຄົວທາງນ້ອງເນາະ ນ້ອງໃຈເນາະ. ຂໍໃຫ້ອ້າຍຢູ່ດີມີແຮງເນາະ ຢູ່ເຢັນເປັນສຸກເນາະ ສຸກກາຍສະບາຍໃຈ ຂໍໃຫ້ລ່ຳລວຍກວ່ານີ້ເນາະ ເງິນທອງເນາະ ສິ່ງສຳຄັນຂໍໃຫ້ອ້າຍສຸຂະພາບແຂງແຮງໝົດຄອບຄົວເນາະ. ເອົາ ສາທຸເນາະ. ເອົາ ນີ້ມຸງແພບັດນີ້ເນາະ. ເອົາ ສະບາຍດີເດີເນາະພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າພີ່ນ້ອງເນາະ. ເອົາ ຖ້າຜູ້ໃດຊິຢາກຊົດຊ່ອຍຄອບຄົວທາງນ້ອງເນາະ ກະທັກຫາບ່າວບຸນຄົງຍິນດີເນາະ ຍິນດີນຳ ເພາະວ່າອີ່ຕົນຄອບຄົວເພິ່ນ ເຮືອນຊານມີຫຍັງກະຜຸພັງໝົດແລ້ວເນາະ. ເພິ່ນກະ ໂອ້ ໝົດໝູ່ບ້ານນີ້ແຫຼະເນາະ ເພິ່ນກະທຸກແຮງເນາະ ເຮືອນກະເຊ ເພາະວ່າເພິ່ນຄອບຄົວກະບໍ່ມີພໍ່ແດ່ ກຳພ້າພໍ່ຕັ້ງແຕ່ນ້ອຍໆ ເລີຍມື້ນີ້ບ່າວບຸນຄົງກະຊື້ມາເຂົ້າສານເນາະ ເຂົ້າສານທາງອ້າຍເພິ່ນນີ້ແຫຼະເນາະ ໃຫ້ບ່າວບຸນຄົງຊື້ ເພິ່ນຝາກເງິນມາກະ 1200 ເນາະ 200 ເພິ່ນກະໃຫ້ບ່າວບຸນຄົງຊື້ນ້ຳມັນເນາະ. ໄປພີ່ນ້ອງເນາະ ກະຊິໃຫ້ເພິ່ນມຸງຕົວນີ້ກ່ອນຈັ່ງໃດເນາະ. ເອົາ ສະບາຍດີເດີ ສະບາຍດີເດີ. ມາ ມາ ເຮືອນຊານເພິ່ນ ມາ ລົງມາ ລົງມາ ຂ້ອຍບໍ່ກ້າຂຶ້ນໃນເຮືອນເຈົ້ານີ້ ແຊງ ແຊງຢູ່ໃນ ໄອ້ດອຍ. ອ້າວ ຊິມຸງລາຄາຕົວນີ້ກ່ອນເນາະ ມອບເຂົ້າໃຫ້ເພິ່ນກ່ອນ ຈັ່ງໃດ ຈັ່ງໃດກໍຊິມອບເຂົ້າໃຫ້ເພິ່ນ ແລ້ວກໍມຸງຫຼັງຄາ. ນີ້ກໍອາດຊິແມ່ນນ້າບ່າວເພິ່ນເນາະ. ເອົາ ເປັນຈັ່ງໃດ ມຸງຫຼັງຄາເອົານັ້ນ ຕິດໄມແດ່ ເອົາ ສະບາຍດີປ້າລຸງກ່ອນ. ສະບາຍດີ. ເປັນຈັ່ງໃດ ດີໃຈບໍ່? ດີໃຈ. ໄດ້ມຸງຕົວນີ້ແຫຼະ ນີ້ກະສະບັດດີເວີຍພີ່ນ້ອງ ເພາະວ່າຫາກະຊື້ມາກະບໍ່ຮອດ ອັນ ບໍ່ຮອດ 5 ມື້ຊ້ຳກໍເຮົາໃຊ້ນີ້ເນາະ. ນີ້ ຮະ ລະໃນ ແມ່ນ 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 ເບິ່ນບໍ່ ໃນບໍ່ ເບິ່ນບໍ່ ທີ່ໃນເຊແມັດນະ ຮະ ໄອ້ເດີຫຼວງ ໄອ້ເດີຫຼວງ ໄອ້ຫຼວງຕີ ໃນ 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 ນີ້ ເອົາໄມ້ຕົວນີ້ແຫຼະ ອັດໃສ່ ແປະໃນເຊີ ເບິ່ນເຊີ ແປະ. ມາຢາກກີຫຳ ຄືຢາກໃນຫຳ. ຄືຢາກກີ ໃນມາ ດຶງເລີຍກີ ເພບັດໃນດັງທີ່ໃນເດ້. ເຮີ້ຍ ໃຫ້ຕາລຸນນະນີ້ ເອົາໃຫ້ລອງເທີມ ຄັນແນະໃນ ແກະໃຫ້ລູກອັນ ແກະໃຫ້ ເພາະວ່າ 4 ແມັດຊື່ໆ ຮະ ເອີ ຕົວະຢູ່ໃນນັ້ນລະ ອັນກວມນີ້ເລີຍ ກົບທີເລີຍ ເອົາ ດົງໃນເปิ้ນ 4 ແມັດບໍ່? ຮະ ບິໃນບ່ອນແວະເກ ເອີ ໃຫ້ແຕ່ບ່ອນເພິ່ນນອນຊື່ໆນະ ກົບຕົວນັ້ນຊື່ໆ. ອ້າວ ແນວນັ້ນກໍໄດ້ມາ ເຮັດແນວນີ້ກໍໄດ້ມາ. ອ້າວ ນີ້ກະແມ່ນນ້າບ່າວຂອງນ້ອງໃຈນີ້ແຫຼະພີ່ນ້ອງ. ນ້າບ່າວເພິ່ນມາຊ່ອຍຫຼານ ຢູ່ອາໄສນຳນ້າບ່າວ. ເອີ. ເພະບໍ່? ແມ່ນ ໄດ້ຢູ່ບໍ່? ແປະບໍ່? ພໍດີເລີຍບໍ່? ໂອ້ ພໍດີເລີຍພີ່ນ້ອງ. ມາມີ ຕາກ້ອງ ຕາກ້ອງໄປພຸ້ນແຫຼະ. ພໍດີມັດກັບຕົວນີ້ເລີຍພີ່ນ້ອງເນາະ. ເອົາ ແປະບໍ່? ໂອ້ ຄັກຢູ່ພີ່ນ້ອງເນາະ. ນີ້ ໄດ້ເລື່ອງ ໄດ້ເລື່ອງ. ເອົາ ຂໍອະນຸຍາດຂຶ້ນເຮືອນເດີ. ໂອ້ຍ ເປັນຕາຢ້ານອີ່ຫຼີເຮືອນເພິ່ນກະ. ຍັງ ຢ້ານເຮືອນລົ້ມນີ້ກະ. ໂພດ ເພິ່ນຢາກຫັກມາເລີຍ. ໂອ້ຍ ເປັນຕາຢ້ານເຮືອນເພິ່ນກໍໄດ້. ຕົວນີ້ຢ້ານມັນຫັກ. ໂອ້ຍ ບໍ່ ເຮືອນເຮົາໄຄແນ່ແຕ່ເກົ່າ. ອັນນີ້ໜັກອີ່ຫຼີ ໜັກສຸດອີ່ຫຼີພີ່ນ້ອງ ຈົນຢາກລົ້ມ. ຍັງ ເອີ ມັດເລີຍ ມັດ ມັດ ມັດໃຫ້ມັນຄັກ ໃຫ້ມັນຢູ່ເນາະ. ເອົາ ມາພີ້. ນີ້ ໂອ້ ພີ້ພີ່ນ້ອງ ແກ້ໄຂເພິ່ນເບື້ອງຕົ້ນພີ່ນ້ອງເອີຍເນາະ. ນີ້ ຝົນກໍບໍ່ໄດ້ຮົ່ວແລ້ວບັດນີ້ເນາະ. ນີ້ ອ້າວ ພໍດີ ນີ້ ໃນສັດປະແນນກະ ໃນສັດແນນ ນີ້ ສັດນີ້. ເອີ ອອນ ໂອເຄ ແມ່ ໃຈສັດແມ່. ຖ້າເອົາໄດ້ຊິຕົວໄດ້ ດີຕົກເດີລະເດີ. ໂອ້ຍ ເປັນຕາຢ້ານເຮືອນເພິ່ນ. ເອີ ເອົາເຊືອກມັດ ມັດທາງນີ້. ກະພໍໄດ້ຢູ່ເນາະ ເຄໄຂ່. ບໍ່ ນ້າບ່າວຈະເອົາເຊືອກຈັ່ງໃດ ນ້າບ່າວຈະເອົາເຊືອກ. ເກືອມາຫອຍ. ອັນນີ້ໂນບໍ່ ແມ່ດາວບໍ່? ນີ້ໂນ ເອັນໃສ່ ເອົາເຊືອກດີໆ ເຊືອກຕົວນັ້ນຢ້ານມັນຂາດອີກຊັ້ນນະ. ເວລາຝົນຕົກກໍບໍ່ໄດ້ຫົວແລ້ວບັດນີ້ ເພິ່ນກໍຊິໄດ້ນອນຫຼັບແລ້ວບັດນີ້ເນາະ. ເພະມີໄປສະປອດແນ່ໆ ຮຳ. ສະປອດລຸ້ນກີ່ເທື່ອໆ ຮຳ. ນີ້ພໍດີເລີຍກັບເພື່ອນເພິ່ນ. ແມ່ນເບິ່ງໃຫ້ສະປອດທີ່ຈະລວດ ຍັງໜ້ອຍໜຶ່ງຕົວນີ້ແຫຼະເນາະ. ລວດອີກເດ້ ລວດອີກ. ວ່າມັນຄົງຊື້ມາກະ 15 ແມັດ 10 ແມັດທັງໝົດນະ. ຄົງວ່າຊື້ມາ ແມ່ນ ຂໍໂທດຂໍອະໄພເນາະ ບ່າວບຸນຄົງຊື້ມາ 5 ແມັດ ແລ້ວໄປບັດນີ້ 5 ແມັດແສນໜຶ່ງ ແມັດໜຶ່ງ 20 ພັນ ພໍດີ 5 ແມັດ. ໂດຍ ສະບາຍດີເດີ. ໂດຍ ແນວໃດຊື່ເຈົ້າ? ຊື່ເຈົ້າແນວໃດເກາະ? ຕາເຮີມ. ຕາເຮີມ. ເຮືອນເຈົ້ານີ້ເນາະ. ໂດຍ ເຮືອນເພິ່ນ ໂດຍ ເຮືອນເພິ່ນກະບໍ່ມີອັນນັ້ນ ຜ້າກະຈາດຄືກັນ ນີ້ໜ້ອຍໜຶ່ງນະ. ນີ້ກະເຮືອນຫຼານເພິ່ນນະ ຊອຍຫຼານ ວ່າຢາກໃຫ້ເພິ່ນເຮັດນີ້ແຫຼະເຮືອນ. ບ່າວບຸນຄົງວ່າຕອນນັ້ນໃຫ້ເພິ່ນແປງເຮືອນແຫຼະ ບ່າວບຸນຄົງຊິຊື້ແພວັດອີ່ຫຍັງນີ້ແຫຼະ ແຕ່ວ່າເພິ່ນກະບໍ່ມີເວລາເຮັດແນ່ເນາະ ບໍ່ມີເວລາເຮັດ ກໍເລີຍ ບ່າວບຸນຄົງເຫັນເພິ່ນນອນແບບນີ້ກໍເລີຍສົງສານເພິ່ນເນາະ. ກິນເຂົ້າກິນນ້ຳແລ້ວ? ກິນເຂົ້າກິນນ້ຳ. ກິນແລ້ວບໍ່? ກິນແລ້ວ. ໂດຍ ອາຫານຫຍັງ? ກິນໜໍ່ໄມ້. ກິນໜໍ່ໄມ້. ເປັນຈັ່ງໃດ ຮູ້ສຶກດີໃຈບໍ່? ດີໃຈ ດີໃຈແຮງບໍ່? ນີ້ເຮີ້ຍ ເພິ່ນວ່າເນາະ ດີໃຈທີ່ໄດ້ຕະບຸນຢູ່ນັ່ງບັດນີ້ຮຳ. ແບະອຽນບັດນີ້ເນາະ. ແລະ ໂອ້ ຕະບຸນນີ້ເລີບອັນປະຕິບັດແກຮຳ. ໄປ ໄປເອົາບັດນີ້ ໄປ ຍໍເຂົ້າຊ່ອຍເພິ່ນແດ່ ຍໍເຂົ້າ ຍໍນ້ຳໃຫ້ເພິ່ນກ່ອນ. ນີ້ ເຂົ້າເຈົ້າແລ້ວນີ້ ຂ້ອຍມອບໃຫ້. ມີຜູ້ໃຫຍ່ເພິ່ນຊື້ເຂົ້າເປົາໜຶ່ງໃຫ້ເພິ່ນ ຮ້ານຢູ່ບ້ານ ຢູ່ຮ້ານບ່າວບຸນຄົງນີ້ແຫຼະເນາະ. ໄດ້ບໍ່? ມາຊ່ອຍມາ ສອງຄົນ ສອງຄົນໄດ້ ແບບນີ້ກ່ອນ ເອົາເດີ. ໂອ້ ຂ້ອຍລະຢ້ານແລ້ວບັດນີ້. ມາພີ້ ໂອ້ໂຫ ໜຶ່ງ ສອງ ສາມ ໂອ້ໂຫ ໂອ້ ຄ່ອຍໆ ຄ່ອຍໆ ເກືອບແລ້ວນີ້. ໂອ້ ໄປ ກິງໃຫ້ຈອນຈຸກີ ໄປ ປະຈອນດົງປະ. ອັນນີ້ໃຜຊື້ໃຫ້ນີ້? ຊື້ ຊື້ເອງບໍ່? ຊື້ເອງ. ໃຄແຕ່ໄມ່ມີໂຊລາເຊວເພິ່ນໃຊ້ ໄຟໂຊລາເຊວ ມາຕະຣຽບດອກມວຍໄດ້ ອາກິຕະ ໄປ ໂອ້ຍ ໂອ້ໂຫ ໂອ້ຍເນາະ ເປັນຕາຢ້ານແຮງເລີຍ ຂຶ້ນມາ. ມື້ນີ້ກໍມາທາງເມຍເນາະ ນ້ອງດາວນີ້ແຫຼະເນາະ ມານຳບ່າວບຸນຄົງ. ອໍ ໂທ້ ເພື່ອນເພິ່ນກໍ ໄປລະນີ້ແກະ ບໍ່ຕະເກົານີ້ ລະນີ້ເຮົາ ໄກໆມາຫາເລີຍ. ອ້າວ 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 ຕູກູ ອ້າວ ຝ່າຍມັນກໍແນວນັ້ນ. ອ້າວ ອັນນີ້ເບິ່ງຕັ້ງກ້ອງກ່ອນ. ອ້າວ ບັດນີ້ມືດແລ້ວເນາະ ນີ້ ຟ້າກໍບໍ່ໄດ້ຮົ່ວແລ້ວບັດນີ້ເນາະ. ໄດ້ຊ່ອຍເພິ່ນເລັກໆນ້ອຍໆນີ້ແຫຼະພີ່ນ້ອງເນາະ ຊ່ອຍທີ່ ສ່ຳທີ່ເຮົາຊ່ອຍໄດ້ເນາະ ເຮົາ ເປັນຈັ່ງໃດ ດີໃຈບໍ່? ດີໃຈ ໄດ້ເຂົ້າກິນໃນວັນນີ້ເນາະ. ໂດຍ. ໄດ້ເຂົ້າກິນແລ້ວກະມີແພບັດນີ້ ແພບັດນີ້ກະເປັນແພບັດເຮົາເດີ. ໂດຍ. ບັດອ້າຍນີ້ແຫຼະ ອ້າຍມອບໃຫ້ ແລະເຂົ້ານີ້ກະແມ່ນເຂົ້າທາງຜູ້ໃຫຍ່ເພິ່ນ ຜູ້ໃຫຍ່ໃຈດີ ຢູ່ປະເທດໄທ. ໂດຍ. ເພິ່ນຢູ່ກຸງເທບມະຫານະຄອນ ເພິ່ນຢູ່ເດີ ເອື້ອຍເດີ. ໂດຍ. ຕອນມື້ວານນີ້ກໍວ່າເຂົ້າໝົດເນາະ ບໍ່ມີເຂົ້າເນາະ. ໂດຍ. ໂດຍ ພໍດີເພິ່ນເຫັນມື້ວານນີ້ ບ່າວບຸນຄົງເອົາລົງຄລິບ ມື້ວານນີ້ເພິ່ນກໍໂທຫາບ່າວບຸນຄົງ ໃຫ້ບ່າວບຸນຄົງຊື້ເຂົ້າ ເພິ່ນໂອນເງິນມາໃຫ້ 1000 ບາດ ໂອນໃຫ້ທາງຄອບຄົວເພິ່ນຊື້ເຂົ້າຊື້ນ້ຳໃຫ້ເພິ່ນ ກໍເລີຍບ່າວບຸນຄົງກໍໄປກົດເງິນມື້ວານນີ້ ພໍດີວ່າຊິໄປມອບໃຫ້ທາງນ້ອງມື້ວານນີ້ແຫຼະພີ່ນ້ອງ ແຕ່ວ່າມັນຄ່ຳແລ້ວ ກໍເລີຍບ່າວບຸນຄົງວ່າ ເອົ້າ ມອບມື້ອື່ນອີກ ມັນຄ່ຳແລ້ວ ເພາະວ່າມາມື້ວານນີ້ຕັ້ງໄປກົດເງິນຢູ່ພຸ້ນ ແລ້ວກໍພໍດີມັນຄ່ຳ ກໍເລີຍບໍ່ໄດ້ໄປສົ່ງໃຫ້ເພິ່ນເຂົ້ານຳ ມີແຕ່ວ່າມື້ນີ້ຊິໄປສົ່ງເນາະ. ເອົາ ຈັ່ງໃດກໍມີແຕ່ຢາກໃຫ້ທາງນ້ອງໃຈເນາະ ຂອບບຸນຂອບຄຸນທາງພຸ້ນ ທາງນ້ອງດາວ ຂຶ້ນກະຍານແລ້ວບັດນີ້ເນາະ. ອຸ້ຍ ໂອ້ ຄ່ອຍໆເດີ. ສະບາຍດີ. ໂດຍ ລະວັງເດີ ຖືກສັງກະສີເດີ ຕຳອີ່ຫຼີເຮືອນ. ພໍດີບໍ່? ພໍດີບໍ່? ຫຼືວ່າຕັ້ງກ້ອງກໍໄດ້. ມີແຕ່ໃຫ້ເຈົ້າເດີ ນົບມືເດີ ແມ່ນົບມື ຂອບບຸນຂອບຄຸນທາງຜູ້ໃຫຍ່ເນາະ ຜູ້ໃຫຍ່ຊື່ພໍ່ບາເລນເດີ. ໂດຍ. ເອົາ ແມ່ນົບມື ເອົາ ຂອບບຸນຂອບຄຸນທາງອ້າຍ ຂອບບຸນຂອບຄຸນທາງອ້າຍບາເລນ ພໍ່ຈະເອີ້ນເດີ ນົບເອົາແຕ່ນີ້. ເອົາ ຈັ່ງໃດກໍຂອບບຸນຂອບຄຸນເດີ ຈັ່ງໃດກໍຂອບຄຸນຂອບບຸນເດີ ທາງຜູ້ໃຫຍ່ໃຈດີ ທາງຜູ້ໃຫຍ່ໃຈດີ ຢູ່ປະເທດໄທ ຢູ່ປະເທດໄທ. ຂໍໃຫ້ອ້າຍຢູ່ດີມີແຮງເດີ ຂໍອ້າຍຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ສິ່ງສຳຄັນ ສິ່ງສຳຄັນ ກໍຂໍໃຫ້ສຸຂະພາບແຂງແຮງ ຂໍໃຫ້ສຸຂະພາບແຂງແຮງ ໝົດຄອບຄົວ ໝົດຄອບຄົວ ເງິນທີ່ອ້າຍຝາກມາຊື້ເຂົ້າ ເງິນທີ່ອ້າຍຝາກມາຊື້ເຂົ້າ ກໍຂໍໃຫ້ກັບຄືນ ຂໍໃຫ້ກັບຄືນ ສູ່ອ້າຍຮ້ອຍເທົ່າພັນເທົ່າເດີ ສູ່ອ້າຍພັນເທົ່າເດີ ສາທຸ ສາທຸ. ໂດຍ ເນາະ ພີ່ນ້ອງ ທາງນ້ອງເພິ່ນກະບໍ່ຄ່ອຍຮູ້ປານໃດເນາະ ເພິ່ນກະບໍ່ຄ່ອຍຮູ້ອວຍພອນ ຄຳອວຍພອນອວຍໄຊເນາະ. ເອົາເນາະ ເອົາ ຈັ່ງໃດກະຂອບບຸນຂອບຄຸນທາງອ້າຍບາເລນເດີເນາະ ທີ່ຝາກເງິນມາໃຫ້ຊ່ອຍຄອບຄົວທາງບ່າວໃຈເນາະ. ຂໍໃຫ້ອ້າຍຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີ. ສິ່ງສຳຄັນກໍຂໍໃຫ້ສຸຂະພາບແຂງແຮງໝົດຄອບຄົວເນາະ. ສາທຸ. ຂອບໃຈເດີອ້າຍ. ໂດຍເນາະ ຜູ້ໃຫຍ່ໃຈດີ. ໂດຍເນາະ ພີ່ນ້ອງ ເພິ່ນກະບໍ່ຄ່ອຍເກັ່ງປານໃດເວົ້າເນາະ. ໂດຍ ກະບໍ່ເປັນຫຍັງເນາະ ທີ່ເຫັນຄອບຄົວນ້ອງນີ້ແຫຼະເນາະ ເພິ່ນກະວ່າຫຍັງກະທຸກໝົດໝູ່ບ້ານນີ້ແຫຼະ ເພິ່ນກະໜັກກວ່າໝູ່ບ້ານນີ້ແຫຼະພີ່ນ້ອງເນາະ. ເອົາເນາະ ມາໃໝ່ແດ່ ໂທ້ ພີ່ນ້ອງ. ເອົາ ອ້າຍກະຊິກັບກ່ອນເດີ ບັດນີ້ເດີ. ໂອ້ຍ ພີ່ນ້ອງ ເອົາ ບາດນີ້ເພິ່ນກະໄດ້ຢູ່ສະບາຍແຫຼະ ຝົນກະບໍ່ໄດ້ຕົກ ບໍ່ໄດ້ຮົ່ວໃສ່ຫົວແລ້ວເພິ່ນເນາະ. ໄດ້ເຂົ້າທາງອ້າຍເພິ່ນຝາກມາ. ໂອ້ຍ ເປັນຕາຢ້ານເຮືອນເພິ່ນກະໄດ້ ພີ່ນ້ອງເອີຍນະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ ບ່າວຄົງກໍຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະ ຮັບຊົມເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ. ຄັບ ຄລິບນີ້ໄປແລ້ວເດີ ສະບາຍດີ.